ເຕັນເນາະ. ເສັ້ນທາງລາວຫວຽດເນາະ ເຊກອງກັບກວາງນາມ. ໂອ້ ລົດຕິດເນາະ ເປັນ 2 ຫຼັກປາຍ. ໂອ້ຍ ແຍ່ກັນຂະໜາດເດີ ໂຊເຟີນີ້. ການສັນຈອນນີ້ນັບມື້ນັບຫຍຸ້ງຍາກເລີຍ. ໂອ້ ມີແຕ່ລົດໜັກ ບໍ່ມີລົດເບົາເລີຍ ມີແຕ່ລົດໜັກເດີ ຕິດນີ້. ເສັ້ນທາງລະຫວ່າງແຂວງເຊກອງກັບແຂວງກວາງນາມ ຫຼື ລະມາມກັບດາກຈຶງເນາະ ຫາດ່ານດາກຕອກຫວຽດນາມເນາະ.